ຄລິບກ່ອນໜ້ານີ້ຕຸ້ຍເທຣດຕາມຖານແນວຮັບໄປທີ່ຮຽບຮ້ອຍແລ້ວ. ໃນຄລິບນີ້ດຽວຕຸ້ຍຈະມາເທຣດຕາມຖານແນວຕ້ານໃຫ້ທຸກຄົນໄດ້ເບິ່ງ ແລ້ວກະອະທິບາຍຈຸດເຂົ້າອໍເດີໄປນຳເນາະ ວ່າເຮົາສັງເກດນີ້ນະ ສັງເກດຈາກຈຸດໃດ ເວລາທີ່ກຣາຟມັນຂຶ້ນໄປຕາມກັບໂຊນທີ່ເປັນຖານແນວຕ້ານເນາະ. ຄືປັດຈຸບັນນີ້ກຣາຟນີ້ຂຶ້ນຕາມໃນຈຸດເກົ່າຈຸດເດີມນີ້ຫຼາຍຄັ້ງແຮງ ບໍ່ສາມາດທີ່ຈະຜ່ານໄດ້ເນາະ. ສັງເກດເບິ່ງຈາກປາຍໄສ້ທຽນ ຫຼື ລາຄາທີ່ມັນຂຶ້ນໄປໃນໂຊນທີ່ວ່າ ໂອເຄ ລູກສອນສອງຈຸດທີ່ຕຸ້ຍຕີນັ້ນກໍຄືເປັນໂຊນແນວຕ້ານ ແລະ ຕອນນີ້ກໍຖືວ່າລາຄາຂຶ້ນໄປຕາມກັບໂຊນເກົ່າແບບເປະໆເລີຍ ໂຊນໃນອະດີດທີ່ຜ່ານມາຂອງມັນ. ສະນັ້ນເນາະ ໃນແທ່ງຕົວເນີ້ຍ ອະດີດທີ່ຜ່ານມາຂອງມັນຂຶ້ນໄປແລ້ວແຮງຂາຍດັນລາຄາລົງມາ, ຂຶ້ນໄປແລ້ວແຮງຂາຍດັນລາຄາລົງມາຫຼາຍຄັ້ງ. ໃນອໍເດີນີ້ກໍມີໂອກາດທີ່ຈະດັນລາຄາລົງມາອີກຄັ້ງໜຶ່ງໄດ້. ສະນັ້ນໂຊນນີ້ກໍຖືວ່າເປັນໂຊນແນວຕ້ານທີ່ແຂງແຮງທີ່ເຮົາສາມາດທີ່ຈະຂາຍໄດ້ເນາະ. ສັງເກດຈາກທີ່ຜ່ານມາ ໄສ້ທຽນຂອງມັນເນາະ ຂຶ້ນໄປຫຼາຍຄັ້ງແຮງ ແຕ່ບໍ່ສາມາດທີ່ຈະຂຶ້ນໄປໄດ້. ສະນັ້ນຈຸດນີ້ຕາມຂາຍລົງມາອີກຄັ້ງໜຶ່ງ. ນີ້ຄືການເທຣດໃນກ່ອນໜ້ານີ້ເນາະ ຈະເປັນປະຫວັດໃນການເທຣດຂອງຕຸ້ຍໃນກ່ອນໜ້ານີ້. ດຽວຈະມາໄປອີກໜຶ່ງອໍເດີ ໃນການທີ່ວ່າຫາຈັງຫວະໃນການຂາຍອີກເນາະ. ເຊິ່ງໃນຈຸດເນີ້ຍແຮງຂາຍຍັງເຂົ້າມາຢ່າງຕໍ່ເນື່ອງ ບວກກັບໃນໂຊນທີ່ເປັນຖານແນວຕ້ານ. ສະນັ້ນໃນໂຊນນີ້ຕຸ້ຍກໍເລີຍຈັດຂາຍໄປອີກໜຶ່ງອໍເດີເນາະ ເພາະວ່າໃນໂຊນທີ່ເປັນຖານແນວຕ້ານຢູ່ແລ້ວ ແລະກະສອງແທ່ງກ່ອນໜ້ານີ້ກໍຖືວ່າມີແຮງຂາຍທີ່ດັນລາຄາລົງມາ. ດຽວເບິ່ງກັນເນາະຄົນເນາະ ຄືໃນຈຸດນີ້ ໃນຈຸດທີ່ເປັນຖານແນວຕ້ານ ໃນບໍລິເວນນີ້ເນາະ ກໍຄືສອງແທ່ງກ່ອນໜ້າເນີ້ຍຂຶ້ນໄປຕ່ຳ ແລະມີແຮງຂາຍທີ່ດັນລາຄາລົງມາເນີ້ຍ ຄ່ອນຂ້າງຈະຊັດເຈນໃນໂຊນທີ່ເປັນຖານແນວຕ້ານເນາະ. ສະນັ້ນເນາະ ໂອກາດທີ່ມັນຈະດັນລາຄາລົງມາຕໍ່ໃນແທ່ງຕໍ່ໄປນີ້ນະ ໂອກາດສູງເລີຍ ໂອກາດສູງ ເພາະວ່າສັງເກດເບິ່ງຈາກແຮງຂາຍສອງແທ່ງກ່ອນໜ້າເນີ້ຍ ສະນັ້ນຕາມຂາຍລົງມາ. ນີ້ຄືຜົນທີ່ໄດ້ເນາະ ທີ່ວ່າແທ່ງກ່ອນໜ້າເນີ້ຍລົງມາຄ່ອນຂ້າງຈະຍາວເລີຍ ເປັນແທ່ງທີ່ເຮົານັ້ນອອກອໍເດີ. ນີ້ຄືການອອກອໍເດີຕາມໂຊນທີ່ເປັນຖານແນວຕ້ານ. ດຽວມາເບິ່ງກັນ ເຊິ່ງປະຫວັດໃນການເທຣດຂອງຕຸ້ຍໃນຮອບນີ້ກໍຖືວ່າຄ່ອນຂ້າງວ່າຈະໂອເຄເລີຍເນາະ ຄ່ອນຂ້າງຈະໂອເຄເລີຍ. ອັນນີ້ຈະເປັນປະຫວັດການເທຣດ ກະໃຊ້ໂຊນແນວຮັບແນວຕ້ານໃນການວິເຄາະໃນການເຂົ້າອໍເດີ ຫາຈັງຫວະໃນການເຂົ້າອໍເດີ. ເຖິງແມ່ນວ່າມັນຈະບໍ່ໄດ້ແມ່ນຍຳ 100% ແຕ່ໃຫ້ເຫັນວ່າອັດຕາຊະນະຂອງມັນເນີ້ຍ ມັນກໍມີຫຼາຍກວ່າ ມີຫຼາຍກວ່າ. ສະນັ້ນໂອກາດທີ່ເຮົາຈະທຳກຳໄລຈາກມັນກໍມີ.